2000 ບາດ. ໂອ້ ເກັບອ້າງໄວ້ຄັກແນ່ອີກ. ຕັ້ງໃຈວ່າຢາກໄດ້ເງິນ. ຢາກໄດ້ອັນດິນຕອນນັ້ນ. ໂດຍ ອັນນີ້ເງິນຊື້ກັບເຂົ້າ. ເຫຼືອເທົ່ານີ້ລະ ແພງໄວ້ ຢາກໄດ້ດິນ ປະຢັດທີ່ສຸດ. ປະຢັດຈົນກິນກັບປູກັບຫຍັງໄປແລ້ວເນາະ. ໂດຍ ສ່ຳນີ້ລະ ອອກອ້າງ. ອໍ ນອນມຸ້ງນ້ອຍໆນີ້ບໍ່? ແມ່ນ. ສອງຄົນເລີຍ. ແມ່ນ. ອໍ ເອົ້າ ເຂົ້າເຈົ້າຍັງຊ່ຳນີ້ບໍ່ນີ້? ຍັງເທົ່ານັ້ນ. ມາໄດ້ຢູ່ສອງສາມເທື່ອເນາະ. ອ້າວ ໃຕ້ຕະກຽງບໍ່ນີ້? ແມ່ນ ໃຕ້ຕະກຽງ. ບໍ່ມີໃຜເຮັດຕະກຽງໄດ້ ເອົາ ຊື້ນ້ຳມັນໄດ້. ໂດຍ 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 ໂດຍ. ປາດໂທ້ເນາະ ຫ້ອງນັ້ນບໍ່ມີຜູ້ນອນຫ້ອງນະ? ບໍ່. ອໍ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ ພີ່ນ້ອງເອີຍ. ເປີດພາບຂຶ້ນກໍໄດ້ ຊິເຮັດແນວໃດເນາະບາດນີ້? ທາງລຸງຈ່ອຍເພິ່ນກັບອັນເມຍເພິ່ນວ່າຢາກໄດ້ດິນປຸກເຮືອນປຸກຊານຢູ່ພີ້ ເພິ່ນວ່າ ມັນຍັງໃກ້ລູກໃກ້ເຕົ້າ ໃນລາຄາ 60,000 ບາດ ແຕ່ວ່າເອົາຜ່ອນໄດ້ ເພິ່ນວ່າຜ່ອນ 3 ປີ ຈັ່ງຫາມາອີກ 30,000 ບາດ ເພາະວ່າໃຫ້ກຳນົດປີລະໝື່ນ ເພິ່ນວ່າ ແຕ່ວ່າເຮັດແນວໃດຊິໄດ້ ເພິ່ນວ່າ ແຕ່ວ່າເພິ່ນກະຊິພະຍາຍາມເກັບເງິນສາກ່ອນ ໃຫ້ປີລະໝື່ນ ເພິ່ນຄິດເນາະ. ແຕ່ວ່າຕາມທີ່ບ່າວບອດສັງເກດເບິ່ງນີ້ ຢູ່ຄູ່ມື້ນີ້ກະງານການກະຄືເຫັນນີ້ແຫຼະພີ່ນ້ອງເອີຍ ເພາະວ່າໄປຕັດອ້ອຍກະໄດ້ມື້ລະ 20 30 ຜູ້ໜຶ່ງ ຄັນມື້ມັນບໍ່ໄດ້ແນ່ເນາະ ຄັນມື້ໄດ້ກະ 50 ຫຼືແສນ ເອົາມາກະຄືເຫັນນີ້ແຫຼະພີ່ນ້ອງ. ເພິ່ນກໍໄດ້ໃຫ້ໄດ້ນັ່ງຢູ່. ສະບາຍດີເດີ. ສະບາຍດີ. ໂດຍ ໂດຍ. ພໍ່ຈ້ອຍໄປໃສນີ້? ຢູ່ໃນຫ້ອງ. ອໍ ສະບາຍດີພໍ່ຈ້ອຍ. ຣີວິວໄດ້ບໍ່ຫ້ອງເຈົ້ານີ້? ໄດ້. ອໍ ເຈົ້ານອນຫ້ອງນີ້ເລີຍ? ແມ່ນ. ອໍ ນອນມຸ້ງນ້ອຍໆນີ້ບໍ່? ແມ່ນ. ສອງຄົນເລີຍ? ແມ່ນ. ອໍ ເອົ້າ ເຂົ້າເຈົ້າຍັງຊ່ຳນີ້ບໍ່ນີ້? ຍັງເທົ່ານັ້ນ. ມາໄດ້ຢູ່ສອງສາມເທື່ອເນາະ. ອ້າວ ໃຕ້ຕະກຽງບໍ່ນີ້? ແມ່ນ ໃຕ້ຕະກຽງ. ບໍ່ມີໃຜເຮັດຕະກຽງໄດ້ ເອົາ ຊື້ນ້ຳມັນໄດ້. ໂດຍ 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 ໂດຍ. ປາດໂທ້ເນາະ ຫ້ອງນັ້ນບໍ່ມີຜູ້ນອນຫ້ອງນະ? ບໍ່. ອໍ ພາກັນຢູ່ໄປເນາະ ເຄື່ອງໃຊ້ຂອງສອຍບໍ່ໄດ້ມີຫຍັງອັນນີ້ເນາະ ມາຢູ່ຊື່. ປາດໂທ້ ພີ່ນ້ອງເອີຍ ນີ້ແຫຼະ ເບິ່ງໆ ຖາມອີກເລື່ອງໜຶ່ງກ່ອນ ມີເລື່ອງຊິຖາມ ຄືວ່າໄດ້ຍິນພວມຫັ້ນວ່າ ຊິເກັບເງິນຊື້ດິນບໍ? ໂດຍ. ອໍ ລະໄດ້ລົມກັນຄັກແນ່ແລ້ວບໍ່ກັບອັນເຈົ້າຂອງດິນເພິ່ນນະ? ກະຍັງບໍ່ໄດ້ລົມຄັກປານໃດ ເວົ້າຜ່ານໆ ແຕ່ວ່າເພິ່ນເວົ້າວ່າຊິຂາຍໃຫ້ອີ່ຫຼີ ຄັນວ່າມີເງິນຊື້ເນາະ. ຄັນວ່າມີເງິນຈ່າຍວາງກ່ອນ 30,000 ແລ້ວເຂົ້າໄປຢູ່ໄດ້ ເຈົ້າຊິປູກຕູບນ້ອຍກະແລ້ວແຕ່ ເຈົ້າຊິເອົາຕຽງນ້ອຍເຂົ້າໄປນອນກະເຂົ້າໄດ້ ຄັນວ່າຈ່າຍປົງກ່ອນ 30,000 ເນາະ. ລາຄາດິນນະ 60,000 ເພິ່ນຢາກໄດ້ນຳ. 60,000 ບາດ. ໂດຍ. ຈັກແມັດຄູນຈັກແມັດບາດ? 20 ຄູນ 20. 20 ຄູນ 20 ພຸ້ນບໍ່ດຽວນີ້? ໂດຍ. ດິນມັນດິນດົງບໍ່ ຫຼືວ່າດິນຕິດທາງ? ດິນຕິດທາງນີ້ແຫຼະ ຕິດທາງແດງ. ໂອ້ ຕິດທາງໄປນີ້. ໂດຍ ເຂົາອັນ ປູກເຂົ້າຢູ່ດິນທົ່ງນານີ້ແຫຼະ. ໂອ້ ສະແດງວ່າໃນທົ່ງນານີ້ບໍ່? ໂດຍ ໂດຍ. ໂອ້ ມັນກະຄັກແລ້ວ ມັນພຽງດິນອັນນີ້ເນາະ. ໂດຍ. ຕິດທາງອີກບາດນະ. ໂອ້ ແບບວ່າມີໃບຕາດິນຂ້າງໃນບໍ່? ເຮົາຍັງບໍ່ໄດ້ຊື້ຂາຍກັນນະ ຊື້ຂາຍກະມີເບິດອັນນັ້ນນະ ຂອງເຂົາ ເຂົາກໍຈ່າຍແຕ່ດິນນາຄູ່ເດືອນຄູ່ປີ. ແບບເຮົາຢາກ ແມ່ນ ຊື້ ເຮົາກໍຕ້ອງອັນ ນຳພໍ່ບ້ານພໍ່ເມືອງມາຂ້າງໃນເນາະ. ໂດຍ. ແບບວ່າມາແທກມາຫຍັງ. ໂດຍ. ເພາະວ່າດິນເພິ່ນເຮັດນາຢູ່ເດ້ ເພິ່ນປູກເຂົ້າຢູ່ຄູ່ປີ ເພິ່ນກໍເສຍຄ່າແຕ່ດິນນາຄູ່ປີ. ແບບວ່າອັນ ຄັນສົມມຸດມີເງິນປຶບນີ້ ໄປຊື້ນຳເພິ່ນໄດ້ເລີຍ. ໂດຍ. ເຮົາຂໍອະນຸຍາດຖາມພໍ່ຈ້ອຍໃນຕອນນີ້ນີ້ ມີເງິນເກັບເທົ່າໃດແລ້ວຕອນນີ້? ຮະ? ຕອນນີ້ເກັບຕັ້ງແຕ່ເລີ່ມຕົ້ນຢູ່ນຳກັນນະ ກໍມີເງິນເກັບທີ່ວ່າຢາກໄດ້ດິນນີ້ແຫຼະ ມີຢູ່ 2,000 ບາດ. ຫາອີກອັນ 28 ເນາະ. ໂດຍ. ຫາອີກ 28,000 ບາດ. ໂອ້ຍ ມີເງິນຢູ່ 2,000 ບາດ. ໂອ້ ເກັບໄວ້ ອ້າງຄັກແນ່ອີກ. ຕັ້ງໃຈວ່າຢາກໄດ້ເຮືອນ. ຢາກໄດ້ອັນດິນຕອນນັ້ນ. ໂດຍ ອັນນີ້ເງິນຊື້ກັບເຂົ້າ. ເຫຼືອເທົ່ານີ້ລະ ແພງໄວ້ຢາກໄດ້ດິນ ປະຢັດທີ່ສຸດ. ປະຢັດຈົນກິນກັບປູກັບຫຍັງໄປແລ້ວເນາະ. ໂດຍ. ສ່ຳນີ້ລະ ອອກອ້າງ. ເຮັດແນວໃດເນາະບາດນີ້ ລຳພັງຂ້ອຍສັງເກດເບິ່ງນີ້ ເວົ້າຂໍອະນຸຍາດ ຂໍໂທດນຳຫຼາຍໆ ຊື້ເຂົ້າແດ່ ຊື້ແນວກິນແດ່ ພິກແປ້ງນົວແດ່ນີ້ກໍຍັງ ໂອ້. ໂດຍ. ພາສາໄທເຮົາຫາເງິນມື້ລະແສນ ວ່າຊັ້ນໄປ ສອງຜົວເມຍ ຕັດອ້ອຍ ຄັນໄດ້ 100 ມັດກະໄດ້ແສນປາຍ ແສນສອງ ແສນຊາວເນາະ. ໂຕ ຊິເໜືອຄວາມພະຍາຍາມຢູ່ບໍ່ນີ້ເອື້ອຍ? ສູ້ໆ ຄວາມຝັນວ່າໃຫ້ໄດ້ເປັນເຮືອນຫໍເນາະ. ໂດຍ ຕ້ອງສູ້ເອົາໄດ໋. ໂດຍ ວ່ານະ ຄັນວ່ານະ ໂອ້ ຄັນສົມມຸດວ່າເມືອພຸ້ນບໍ່ໄດ້ ກໍຊິຢູ່ເປັນເຮືອນຫໍຢູ່ພີ້ນະເນາະ. ໂດຍ ໂດຍ ຄວາມຫວັງຈັ່ງຊັ້ນນະ. ໂອ້ ເຖິງຊິບໍ່ແຕ່ງກໍແມ່ນຢູ່ພີ້ບໍ່ ບັດນີ້? ໂດຍ. ອໍ. ຂໍຢາກໄດ້ເຮືອນກ່ອນ ຢາກໄດ້ດິນກ່ອນ. ບໍ່ ເລື່ອງແຕ່ງເລື່ອງອັນນັ້ນນະ ມັນບໍ່ເປັນບັນຫາດອກ ເພາະວ່າເຮົາມີໝູນ້ອຍໂຕໜຶ່ງ ເມືອໃຫ້ເພິ່ນກໍໄດ້ເນາະ. ໂດຍ. ເພິ່ນຈ້ຳຮ້ອງບອກຜີວ່າຜູ້ນັ້ນເອົາຜົວ. ແຕ່ອັນນັ້ນນະ ຂໍກັບພໍ່ກັບແມ່ໄດ້ ແຕ່ໃຈສອງຄົນນີ້ຄືຢາກສູ້ເອົາດິນກ່ອນ ເຮືອນນີ້ກໍບໍ່ປານໃດ ຢາກສູ້ຢາກໄດ້ດິນກ່ອນ. ອໍ. ຢາກໄດ້ດິນສຳຄັນທີ່ສຸດ. ໂດຍ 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 ໂດຍ. ພໍໄດ້ດິນແລ້ວ ຄວາມຫວັງວ່າ ພາກັນເຮັດບຸກຕູບນ້ອຍຢູ່ໄປກ່ອນ ແລ້ວກໍຈັ່ງຊິຫາເຮືອນ. ໃຈຫວັງໃຈຄາດ ຄັນຍັງມີແຮງຢູ່ຕອນນີ້ ຊິບໍ່ຍອມແພ້ ສູ້ໃຫ້ໄດ້. ໂດຍ ໂດຍ. ແຕ່ວ່າເຫິງ ພຸ້ນໃດ ເຫິງຫຼືຊ້າບໍ່ຮູ້. ພຸ້ນໃດ ແຕ່ວ່າ ຈ້ອຍ ເມຍເຈົ້ານະ ລາວ ຄວາມລາວຮັກແພງເຈົ້ານະ ມາຢູ່ນຳເຈົ້ານະ ນັບໜຶ່ງເລີຍລະນີ້ ນັບໜຶ່ງໃໝ່ໂດຍທີ່ກຳປັ້ນຫຼອນ ບໍ່ມີຫຍັງຈັກຢ່າງທຳອິດນະ ແມ້ແຕ່ເຮືອນຢູ່ ເຂົ້າກິນ. ເພາະວ່າຢາກຕັ້ງໂຕເລີ່ມຕົ້ນແລ້ວ ຕອນນີ້ ເພາະວ່າມັນຊິບໍ່ມີຊິບ່ອນຊິໄປຕັ້ງໃໝ່ແລ້ວ ບໍ່ໄດ້ແລ້ວ ເພາະວ່າເຖົ້າແລ້ວ ກໍຢາກເລີ່ມຕົ້ນຊີວິດໃໝ່ອີ່ຫຍັງແນວນີ້. ແມ່ນ. ຢາກຕັ້ງມົກຕັ້ງໃຈເຮັດວຽກເຮັດງານແບບນີ້. ເຮືອນຫຼັງນີ້ກໍແມ່ນຢູ່ພັກຢູ່ອາໄສເນາະ ສົມມຸດ ໂດຍ ໃນອະນາຄົດເນາະ. ໂດຍ. ນ້ອງແຕ ນ້ອງຕຸກ ນ້ອງມິກ ແມ່ນຫຍັງອີ່ຫຍັງຕ່າງໆ ໄດ້ຄອບຄົວມາເນາະ. ໂດຍ. ເພິ່ນມາຢູ່ນີ້ຫັ້ນນະ. ຄືນ້ອງຕຸກ ເທື່ອຍາມເພິ່ນມື້ ເພິ່ນ ຂໍອະນຸຍາດນຳ ເທື່ອເພິ່ນບໍ່ຄ່ອຍຖືກກັນ ເພິ່ນກໍອາດຊິໜີມາຢູ່ນີ້ກໍໄດ້ເນາະ. ເພາະວ່າມັນເປັນສ່ວນຂອງລູກແລ້ວ ເຮົາບໍ່ຢາກຫຍຸ້ງກ່ຽວເນາະ. ແມ່ນ. ມັນກໍສິດຂອງເຂົາ ຂອງລູກ ມາພໍ້ມັນເປັນຂອງລູກ ຈັ່ງໃດກໍເປັນຂອງລູກເນາະ. ເວົ້າງ່າຍໆ ຖ້າຢູ່ນະໄດ້ເນາະ. ໂດຍ ເວລາມາພັກອາໄສເນາະ. ໂດຍ ມາຫາເຂົາກໍມາພັກອາໄສ ມາເຮັດວຽກເຮັດງານ ສົງສາມໄດ້ຂອງເຮົາເອງ ເຮົາກໍຕ້ອງສູ້ຈັ່ງຊີ້ນະ. ໂດຍ ເຂົາເຈົ້າກໍພັກຢູ່ນີ້ໄປກ່ອນ ສາມໄດ້ເງິນ ໂດຍ 30,000. ໂດຍ. ແລ້ວໄປຖອກເພິ່ນ ຖອກເພິ່ນແລ້ວລະຫາຜ່ອນເພິ່ນໄປເນາະ. ໂດຍ ໂດຍ. ຄັນຜ່ອນ ແບບວ່າຄັນມີເງິນຈ່າຍນີ້ ກະເລື່ອງຜ່ອນນີ້ກະຊິເວົ້າກັບເພິ່ນຄັກແນ່ເນາະ ແຕ່ວ່າຕອນນີ້ຊິຫາເງິນໃຫ້ໄດ້ 30,000 ນະ ກະຈັກຈັກປີບໍ່ຮູ້ ປະມານຕັ້ງຄວາມຫວັງໄວ້ວ່າປີລະ 10,000 ເນາະ ເກັບຊິໄດ້ຢູ່ດິນ ປີລະ 10,000 ໄດ້ 30,000 ແລ້ວໄປຈ່າຍເພິ່ນເຄິ່ງໜຶ່ງ ແບບກະຄືຊິຢູ່ໄດ້ນະ. 62,000 ຫຼຽນເນາະ. ຄຳຜ່ອນກະເພິ່ນໃຫ້ຜ່ອນຍາວຈັກ 5 ປີແບບນີ້ ໄຄຢູ່ ຄັນຈັນເຈົ້າເອື້ອ. ເພິ່ນກໍຄືແບບວ່າ ເພິ່ນຂາຍຈຸດນີ້ ເພິ່ນກໍຮ້ອນເງິນຄືກັນເນາະ. ໂອ້. ເພິ່ນກໍຢາກໄດ້ເງິນເປັນກ້ອນນະ ຖ້າຂາຍອອກເພິ່ນກໍຢາກມີແນວເຮັດຂອງເພິ່ນ ເຮົາກໍບໍ່ຮູ້ອັນນີ້. ກໍຄືເພິ່ນເວົ້າມາຈັ່ງຊັ້ນ ຖືວ່າຈ່າຍ 30,000 ແລ້ວເຮົາເຂົ້າໄປຢູ່ແລ້ວອີກ 30,000 ນະ ເຂົາໃຫ້ເວລາ 5 ເດືອນເນາະ 5 ເດືອນແລ້ວໃຫ້ໄປຖອກເບິດ ແຕ່ຄັນບໍ່ມີຖອກກໍເວົ້າກັນໃໝ່ ເພິ່ນລະເວົ້າແນວນັ້ນນະ. ມີແຕ່ວ່າຕັ້ງໃຈສູ້ໄປຫັ້ນແຫຼ້ວເນາະ. ເບິ່ງແດ່ເດ້ ພໍ່ຈ້ອຍເອີຍ ເຈົ້ານະ ໄດ້ເມຍດີແລ້ວເດ້ນີ້ ມາຢູ່ນຳນີ້. ປົກກະຕິຄົນເຂົານີ້ ເວົ້າຂໍອະນຸຍາດນຳ ແລ່ນນຳຜົວນີ້ຕ້ອງຜົວຮັ່ງ ຜົວມີ ຜົວມີເງິນມີຄຳໄດ໋. ອັນນີ້ລາວມາດ້ວຍໃຈອີ່ຫຼີເດ້ນີ້. ໄດ້ຈັກປີແລ້ວ ຖ້າເຈົ້າຢູ່ນຳກັນ? ປີເນາະ. ຮອດປີບໍ່? ຢູ່ນຳກັນເດືອນ 3. ປີປາຍເນາະ. ໂດຍ. ອໍ. ຢູ່ນຳກັນແຕ່ໄປຫາເງິນແນວນີ້ເລື້ອຍໆ ໄປນຳກັນ ໄປທາງໃດໄປນຳກັນ. ຂ້ອຍກໍຊິເອົາໃຈຊ່ອຍ ຈ້ອຍ. ຫຼັກໆ ປັດຈຸບັນນີ້ຂ້ອຍຢາກຂໍພີ່ນ້ອງ ຖ້າຜູ້ໃດໃຈບຸນຢາກໃຫ້ຊື້ເຂົ້າໃຫ້ເຂົາເຈົ້າກ່ອນ ດຽວນີ້ພໍໄດ້ຫາເງິນມາລະພໍໄດ້ເກັບຫັ້ນນະ. ອັນນີ້ຫາເງິນມາສົມມຸດໄດ້ 200,000 ກໍໄປຊື້ເຂົ້າຊະ ຊື້ຂອງກິນແດ່ ພິກແປ້ງນົວແດ່ ຢອກ ມັນກໍບໍ່ໄດ້ເກັບແລ້ວແບບນັ້ນເນາະ. ດີບໍ່ດີ 2,000 ອັນນັ້ນ ຊິໄປແລກມາຊື້ພ້ອມ. ໂຢ ບໍ່ແລກ ຊິເກັບໃຫ້ໄດ້. ໂຢ ມັນຈຳເປັນເນາະ ລຸງຈ້ອຍ. ຈຳເປັນກະເອົາເຂົ້າໃສ່ດາບເອົາ ກິນພິກກິນເກືອເອົາ. ອົດເອົາຊະກ່ອນເນາະ. ອົດເອົາກ່ອນ. ແມ່ນແຫຼະ. ຄັນສົມມຸດໄປໄທໄປຫຍັງເດ້ ບໍ່ຢາກໄປບໍ່ແບບ ໄປໄທບໍ່ໄປ. ໄປເກັບທຸລຽນ ເກັບໝາກມັງຄຸດແບບນັ້ນ. ຢາກສູ້ຢູ່ບ້ານເຮົາດີກວ່າ. ພໍແລ້ວ ເມືອງໄທພໍແລ້ວ. ເຄີຍໄປແລ້ວເນາະ. ເຄີຍໄປແລ້ວ ແຕ່ຕັ້ງແຕ່ອາຍຸ 12 ຈົນຕອນນີ້ 40 ກວ່າ 41. ສະແດງວ່າໄປມາເຫິງແລ້ວ ໄທກໍໄດ້. ໂດຍ ຈົນເມື່ອຍຢູ່ແລ້ວ ໄປໆມາໆເນາະ ແບບວ່າບໍ່ຢາກເຮັດວຽກແລ້ວຢູ່ທາງນັ້ນ ຢາກມາເຮັດບ້ານເຮົາ. ມັນເມື່ອຍໄດ໋ໄປ. ທີ່ມາຈາກໄທກໍຢາກມາເລີ່ມຕົ້ນຊີວິດໃໝ່ຢູ່ເມືອງລາວເຮົາ ຄືວ່າຕັດສິນໃຈວ່າບໍ່ໄປແລ້ວນະ ເມືອງໄທນີ້ຄືບໍ່ໄປແລ້ວ. ໂດຍ. ໄປຢູ່ ໄປທ່ຽວໄປຫຍັງແນວນີ້ ແຕ່ໄປເຮັດວຽກນີ້ບໍ່ໄປແລ້ວ ເມືອງໄທເນາະ. ແມ່ນແລ້ວ ເມື່ອຍໄດ໋ໄປໄທ. ແມ່ນ ສົມມຸດຢາກມາແບບເລີ່ມຕົ້ນຢູ່ລາວເຮົາແລ້ວ ເພາະວ່າອາຍຸຫຼາຍແລ້ວ ຈັ່ງວ່າສູ້ຢູ່ກັບພໍ່ຈ້ອຍເນາະ ມີຫຍັງແບບວ່າ. ພໍ່ຈ້ອຍນີ້ຈັກປີ ພໍ່ຈ້ອຍນະ ເຈົ້ານະ? 53. 53 53 ປີແລ້ວ. ໂອ້ ສູ້ອີກ ສົມມຸດສາມວິດດິນ 6 ປີ 54 55 56 57 58 59 60 ພໍດີຍ່າງຍາກ 60 ພໍດີເນາະ. ບໍ່ຮອດດອກນັ້ນນະ. ພໍຍ່າງຍາກໄດ້ເຮືອນແລ້ວກໍໃຫ້ຫຼານເນາະ ໃຫ້ຫຼານມາເບິ່ງແຫຼະ. ແມ່ນແຫຼະ ກໍມີອີກຢ່າງລູກຫຼານກໍຢາກເບິ່ງເນາະ. ໂດຍ ຄັນບໍ່ມີໄປຢູ່ນຳເພິ່ນ ນຳລູກນຳຫຼານ ລູກຫຼານກໍບໍ່ຢາກເບິ່ງໃດ ສ່ວນຫຼາຍຢາກເປັນແນວນັ້ນ. ບັດແລ້ວກໍຕ້ອງມີຫຼານ ລູກຂອງຂ້ອຍກໍບໍ່ເຫິງດອກ. ລູກຂອງເຈົ້າເອົາຜົວຫັ້ນໃດ? ເອົາເມຍ. ເອົາເມຍ ຜູ້ຊາຍໝົດບໍ່? ບໍ່ມີລູກຜູ້ຍິງ. ຍັງວ່າຂ້ອຍຮັກລູກລາວເນາະ ຜູ້ຍິງ ຂ້ອຍຮັກຄູ່ຄົນໄດ໋ ເພາະວ່າຮັກແພງສ່ຳກັນສະເໝີໄປໄດ໋ ລູກຂ້ອຍຈ້ອຍ. ນາງແຕ່ ນາງຕຸກ ນາງຕິກ ນາງເມັກ. ເພາະວ່າຂ້ອຍບໍ່ມີລູກຜູ້ຍິງ ທີ່ວ່າຂ້ອຍຢູ່ກັບພໍ່ຈ້ອຍໄດ້ ລາວມີລູກຜູ້ຍິງຂ້ອຍແພງ ຂ້ອຍຢາກໄດ້ຜູ້ຍິງ ແຕ່ຂ້ອຍບໍ່ໄດ້. ໂດຍ ໂດຍ ໂດຍ. ທີ່ຄວາມຮັກຜູກພັນ ທີ່ຂ້ອຍຢູ່ກັບລາວໄດ້ ລາວມີລູກຜູ້ຍິງຫຼາຍ. ລູກຜູ້ຍິງລາວກໍສີ່ພຸ້ນນະເນາະ ສີ່ໄດ໋ເນາະ. ສີ່ຄົນ. ອໍ ລູກເຈົ້າກໍສາມ ຜູ້ຊາຍໝົດ. ຄັນເອົາມາຢູ່ໂຮມກັນເນາະ ຈັກຊິວ່າແນວໃດເນາະ. ດີແລ້ວ ໃຫຍ່ແຕກໃຜແຕກມັນ ກຸ່ມໃຜກຸ່ມມັນເນາະ ແຕ່ລະຄົນ. ຄືນ້ອງແຕກໍໄປຢູ່ກັບຜົວລາວຕ່າງຫາກ. ແຜນການເລີ່ມຕົ້ນນີ້ ແບບວ່າຕ້ອງມີຂອບເຂດເດ້ລຸງຈ້ອຍເອີຍ ເກັບເງິນນີ້ ວ່າຕ້ອງໃຫ້ໄດ້ຄູ່ມື້ ມື້ລະ ສົມມຸດເຮົາຊິເກັບມື້ລະແສນ ຕ້ອງເກັບມື້ລະແສນ ບໍ່ຕ້ອງຊື້ຕັດອ້ອຍມາແລ້ວບໍ່ມີກິນ ແລ້ວແມ່ນ ຕ້ອງມີລະບຽບແບບນັ້ນໄດ໋. ຄັນແບບວ່າຖ້າໄດ້ຫຼາຍຈັ່ງອັນເກັບນີ້ ໂອ້ຍ ບໍ່ໄດ້ເກັບຈັກເທື່ອດອກ. ຊື້ໂອວັນຕິນໂສບໜຶ່ງ ກໍໄດ້ 3 ຫຼື 4 ມື້ ໂສບໜຶ່ງຊື້ມັນກໍ ຊື້ໂອວັນຕິນ 85 ເນາະ. ໃຜກິນໂອວັນຕິນ? ກິນນຳກັນທັງຜົວທັງເມຍ ຂ້ອຍກໍກິນນົມແດ່. ຄັນບໍ່ມີວ່າກິນນ້ຳກັບເຂົ້າກໍຢູ່ບໍ່ໄດ້ ຄົນເຮົາມັນກໍມີແນວບຳລຸງ ມີແນວກິນເນາະ ມັນຈັ່ງມີເຫື່ອມີແຮງ. ຄັນວ່າຫາວ່າບໍ່ໃສ່ປາກໃສ່ທ້ອງ ມັນກໍຊິບໍ່ມີແຮງໃດ໋. ໂອ້ ແບບ ການຢູ່ການກິນຫະ ແບບວ່າ ມີແນວເສີມເດ້ ແບບວ່າມີແຕ່ເຂົ້າອຳນ້ຳ ມັນເສີມໂຕເຮົາບໍ່ໄດ້ດອກ ຂໍເວົ້າອັນນີ້ນະ ແບບແທນກາແຟນະເນາະ. ພັດຢາສູບແດ່ ໂອວັນຕິນແດ່ ນົມແດ່ ພັດຈະກິນຂອງສົ້ມຂອງຫວານແດ່ ມັນບໍ່ແມ່ນບໍ່ຍາກ ວ່າຊິບໍ່ໃຊ້ເງິນ ເອົາ ວ່າຊິບໍ່ໃຊ້ ໃຊ້ຄູ່ມື້ ບໍ່ແມ່ນວ່າບໍ່ມີ ແຕ່ມີ ແຕ່ວ່າໃຊ້ສ່ຳກັນກິນ ກິນກໍສ່ຳກັນກັບ ວ່າຊິຈຳເປັນຈັ່ງໃຊ້ ຕື່ນມາແລ້ວຈຳເປັນຄູ່ມື້. ແມ່ນ ອີຫຍັງກໍອົດບໍ່ໄດ້. ແມ່ນເລີຍ. ຄັນເມື່ອຍໆມາເນາະ ເຮັດວຽກເມື່ອຍໆມາ ຄັນເຮົາບໍ່ກິນ ເຮົາຫາເງິນໄປເພື່ອໃຜວະ? ກິນກ່ອນ ຄືວ່າຫາໃສ່ປາກໃສ່ທ້ອງເຮົາ ບັດເຮົາເຈັບໄຂ້ມາເຮັດແນວໃດຫະ? ກໍຕ້ອງກິນແມ່ນບໍ່? ແມ່ນແຫຼະ. ແນວນັ້ນແຫຼະ ຂ້ອຍຫາເງິນ. ແມ່ນຢູ່ ຄຳວ່າຢາກໄດ້ອັນນະ ສູ້ໆ ເຮົາຢາກໄດ້ ບັດເຮົາເມື່ອຍມາແລ້ວປ່ຽນໄດ້ບັດນີ້ ຄວາມຄິດເຮົາຢາກ ຄວາມຄິດເຮົາເມື່ອຍ ເອົາ ເຮົາເມື່ອຍແລ້ວເຮົາຫາໃຫ້ໃຜ? ເຮົາກໍຫາໃສ່ປາກເຮົາ ໃສ່ທ້ອງເຮົາ ກໍຕ້ອງຊື້ ຫາລ້ຽງຊີວິດນະ ເວົ້າງ່າຍໆຊະເນາະ. ແຕ່ເວົ້າໄປຊື່ໆ ແຕ່ວ່າຄວາມສູ້ນີ້ສູ້ ແຕ່ຄວາມຢາກມັນກໍຢາກ ເອົາ ຄວາມເກັບນີ້ແມ່ນເວົ້າໄດ້. ແມ່ນແຫຼະ ຄິດຢາກເກັບຢູ່ ແຕ່ວ່າມັນພັດຈຳເປັນເນາະ. ແມ່ນ ເຮັດແນວໃດຊະ? ສູ້ເດີ ລຸງຈ້ອຍເດີ ກັບເມຍກໍໄດ້ ແນວໃດກໍບາງທີອາດເປັນຂອງເຮົາກໍເປັນໄປໄດ້ໄດ໋ ດິນຕອນນັ້ນເນາະ. ເຜື່ອມັນໄດ້ເນາະ. ຄັນສົມມຸດວ່າໄດ້ແລ້ວນີ້ ກ່ອນອື່ນນີ້ຊິເຮັດແບບໃດນີ້? ຊິເອົາລູກມາຢູ່ນຳບໍ່ ຫຼືຊິຢູ່ສອງເຖົ້າສອງຜົວເມຍກ່ອນ? ລູກເຂົາກໍມີສ່ວນລູກ ແລ້ວກໍ ຢ້ານວ່າ ຢູ່ແຕ່ລູກ ຢາກເອົາລູກ ເອົານ້ອງຕິກ ນ້ອງມິກມາຢູ່ສອງຜົວເມຍກ່ອນເນາະ. ລູກນີ້ກໍໄປຮຽນໜັງສື ຂ້ອຍເປັນຜູ້ສົ່ງໄປຮຽນ ໄປຮ່ຳໃຫ້ຮຽນຈົບ ເຂົາກໍທຳມາຫາກິນຢູ່ກຸງເທບ ເຂົາເປັນຄົນເທບແລ້ວ. ເຂົາມາບໍ່ໄດ້ແລ້ວ ມາພີ້ ເຂົາເຮັດບັດເຮັດຫຍັງຢູ່ພຸ້ນແຫຼະ ເປັນຄົນໄທແລ້ວ ມາຫຼິ້ນມາທ່ຽວກັບພໍ່ແມ່ໄດ້ ເອົາມາຫຼິ້ນເດືອນສອງເດືອນ ຄັນປິດເທີມ ຄັນເຂົາຮຽນຈົບມາຈັກເດືອນກໍໄດ້ ມາຫຼິ້ນຊື່ໆໄດ້ ແຕ່ເອົາມາຢູ່ນຳແລ້ວບໍ່ໄດ້ ສອງຄົນນະ ນ້ອງຕິກນ້ອງມິກນະ ສ່ຳນີ້ ໂດຍ. ຮະ ແນວໃດກໍສູ້ໄປແຫຼະຊັ້ນນະ. ຄັນມາຢ້ຽມມາທ່ຽວມາຢູ່ເລີຍນີ້ບໍ່ໄດ້ເນາະ. ມາຢູ່ເລີຍບໍ່ໄດ້ ມາທ່ຽວມາຫຼິ້ນເດືອນສອງເດືອນໄດ້. ແບບວ່າປິດເທີມປິດຫຍັງເນາະ. ຄັນສົມມຸດວ່າເຂົາຈົບໄດ້ຊະ ແບບນີ້ ຈົບໂຮງຮຽນແລ້ວບໍ່ມີບ່ອນຢູ່ບ່ອນເຊົາ ເຂົາກໍຕ້ອງຢູ່ໄທ ໂອ້ ຕ້ອງແບບວ່າໄປຫາເງິນເນາະ. ເຂົາກໍເປັນຄົນໄທຢູ່ພຸ້ນແລ້ວ ເຂົາບໍ່ໄດ້ເປັນຄົນລາວແລ້ວ ເປັນຄົນໄທ. ເອົາລູກເອົາເມຍກໍຢູ່ນຳລູກເມຍໃຜມັນເນາະ ລູກຜົວແຕ່ລະຄົນ. ເປັນໃດ ຊິສູ້ຢູ່ບໍ່ທາງຈ້ອຍເຈົ້ານະ? ເມຍມາປານນີ້ແລ້ວເນາະ ຖ້າບໍ່ສູ້ເມຍເມືອປະໃຫ້ໄດ໋. ບໍ່ສູ້ກໍບໍ່ສູ້ເນາະ ບໍ່ສູ້ໄປແລ້ວ. ເຫັນບໍ່ FC ຄອມເມັນຫຼາຍໄດ໋ ໂອ້ ຊ່າງຈ້ອຍໄດ້ເມຍງາມກວ່າໂຕເອງແທ້ນີ້ແລ້ວເນາະ. ເອົາ ໂອເຄຊັ້ນນະ ອັນຂ້ອຍຊິໄດ້ຈົບຄລິບແລ້ວ ໃຫ້ເຈົ້າໄປຫາເຮັດວຽກກ່ອນບາດນີ້. ຈັ່ງໃດກໍສູ້ໆເດີ. ໂດຍ. ບໍ່ເກີນຄວາມຕັ້ງໃຈເຮົາດອກ. ສະບາຍດີ. ສະບາຍດີ. ຂ້ອຍກໍຊິພະຍາຍາມຖ່າຍລົງ ເທື່ອວ່າ FC ເພິ່ນຜູ້ໃຈບຸນເພິ່ນຢາກຊົດຊ່ວຍຜູ້ລະເລັກລະນ້ອຍຫັ້ນນະ. ຄັນສົມມຸດວ່າແບບນີ້ ມີຜູ້ມາເປີດສົມທົບທຶນເນາະ ສົມມຸດມີຜູ້ໃຈບຸນນຳມາ ສົມມຸດສົ່ງມາໃຫ້ເຮົາເປັນສະພານບຸນ ສົມມຸດຈັກ 300 ຫຼຽນກໍ ໂອ້ 9,000 ປາຍແລ້ວເດ້ຫະເນາະ 9,000 ກວ່າໜ້ອຍໆນະ ກໍຊິຮອດໝື່ນລະ ສົມທົບ ສົມມຸດມີຈັກ 9,000 10,000 ບາດເນາະ ເດີ ໃຜທີ່ຢາກສົມທົບກໍສົ່ງມາ ເຮົາກໍຈົດເປັນລາຍຊື່ ແລ້ວເຮົາກໍມາອ່ານອອກຄລິບ ໂດຍ ເພື່ອໃຫ້ຊາວໂລກຮູ້ເນາະ ວ່າຜູ້ນັ້ນເດີຊ່ອຍຜູ້ນີ້ແດ່ ຜູ້ນັ້ນແດ່ນະ ກໍໄດ້ຄືກັນ ນັ້ນກໍໄດ້ ຖ້າເງິນບໍ່ຫຼາຍບໍ່ພຽງພໍວ່າ ຝາກຕຶບມາ 1,000 ຫຼຽນບາດດຽວກໍໄດ້ເນາະ. ສາທຸ ຊົດຊ່ອຍແດ່ເດີເນາະ. ໂດຍ ໂອເຄຊັ້ນນະ ສະບາຍດີ. ຂ້ອຍໄປກ່ອນບາດນະ. ເອົ້າ ລືມແລ້ວເດ້ນີ້ ໄປຂຸດກະປູບາດນີ້ເນາະທ່ານເຈົ້າ. ແມ່ນ ໄປບໍ່ເຖິງ 2 ຊົ່ວໂມງກໍມາແລ້ວ ພໍໄດ້ກິນເນາະ. ໂດຍ ຢູ່ພັດບໍ່ມີອັນກິນເດ້ ບໍ່ວ່າກັນລະ. ພີ່ນ້ອງເອີຍເນາະ ທາງເພິ່ນກໍວ່າຢາກໄດ້ດິນ ເວົ້າງ່າຍໆ ຖ້າເປັນຄວາມຝັນ ແຕ່ກໍບໍ່ ອັນນີ້ກໍມັນເປັນຄຳຖາມຂອງເຮົາເນາະ ເພິ່ນກໍຕອບຕາມເຮົາຖາມ. ອັນນີ້ກະບໍ່ແມ່ນວ່າຂໍຜູ້ນັ້ນຜູ້ນີ້ດອກພີ່ນ້ອງເອີຍ ເຮົາກະເວົ້າຄວາມໃນໃຈຂອງເພິ່ນຫັ້ນນະເນາະ. ເພິ່ນວ່າຢາກໄດ້ດິນ ກໍເພິ່ນຕອບມາວ່າຢາກເນາະ ກໍຄືເລື່ອງອັນນັ້ນພີ່ນ້ອງເອີຍ ບ່າວບັດຊິເວົ້າໃຫ້ຟັງ ເລື່ອງອັນບ່າວບັດຊີ້ແຈງເລື່ອງເງິນໂຮງບານວານນີ້ ກໍຕ້ອງກາບຂໍໂທດຂໍອະໄພທາງຜູ້ໃຫຍ່ໃຈດີທີ່ໃຫ້ບ່າວບັດເປັນສະພານບຸນຫຼາຍໆ ອັນນີ້ກໍໄດ້ເນາະ ທີ່ວ່າບໍ່ຊັດເຈນ ບໍ່ຊີ້ແຈງລາຍລະອຽດຕັ້ງແຕ່ມື້ແລກໆ ເຮັດໃຫ້ເພິ່ນນະເຂົ້າໃຈຜິດວ່າເຮົາບໍ່ໄດ້ຈ່າຍເງິນສ່ວນນັ້ນ ເພິ່ນກໍເລີຍຄອມເມັນໄປວ່າ ບ່າວບັດນະບໍ່ໄດ້ເວົ້າຫຍັງ ບໍ່ໄດ້ເຮັດຫຍັງເງິນສ່ວນນັ້ນນະ ເພິ່ນນະ. ແທ້ຈິງບ່າວບັດກໍໄປແລ່ນເຕັ້ນຈ່າຍໃນໂຮງໝໍ ແຕ່ວ່າເຮົາຖ່າຍບໍ່ໄດ້ ພວມໄປຈ່າຍຢາ ໄປຄຸຍກັບໝໍນະ ກໍເລີຍບໍ່ໄດ້ແຈ້ງ ແຕ່ວ່າບິນນະເຮົາມີ ບິນນະເຮົາມີໄວ້ ໃຄແນ່ແຕ່ເຮົາອັນໃສ່ລົດເຮົາໄວ້ ບິນນະເຮົາບໍ່ໄດ້ຖິ້ມເນາະ. ມື້ນັ້ນເຮົາໄປແຕ່ລະມື້ລະມື້ ເວລາບິນເຄຍຢົງເຄຍຢາ ເຮົາລະເກັບໄວ້ ເກັບໄວ້ໃນລົດນະພີ່ນ້ອງ ແລ້ວເອົາບິນນະມາແຈ້ງໃຫ້ແມ່ຜູ້ເພິ່ນໃຈດີ ແມ່ດີວານະ ເພິ່ນຮູ້ແລ້ວ ເພິ່ນກໍວ່າ ໂອ້ ເພິ່ນວ່າ ແມ່ກະນັ້ນ ເພິ່ນວ່າ ແມ່ກະບໍ່ຮູ້ເນາະ ເພິ່ນວ່າ ເພິ່ນກໍເລີຍເວົ້າແນວນັ້ນ ບ່າວບັດກະເລີຍອອກມາອະທິບາຍຫາ ກໍເລີຍມີ FC ຫຼາຍໆທ່ານຄອມເມັນວ່າໃຫ້ເພິ່ນເນາະ. ບ່າວບັດເອງກະຮູ້ສຶກຜິດຢູ່ທີ່ບໍ່ແຈ້ງລາຍລະອຽດເນາະ ໃຫ້ແມ່ຮູ້ ກະຖືວ່າຂໍໂທດອີກຄັ້ງໜຶ່ງເດີເນາະ. ອັນນີ້ກໍໄດ້ ບາດນີ້ບ່າວບັດຊິບໍ່ເຮັດອີກແລ້ວພີ່ນ້ອງເອີຍ ມີແຕ່ວ່າມີຫຍັງ ຫຼືວ່າເຮັດຫຍັງ ເປັນສະພານບຸນຫຍັງ ບາດນີ້ບ່າວບັດຊິແຈ້ງເປັນລາຍລະອຽດທຸກຂັ້ນທຸກຕອນເນາະ ຫຼືວ່າຜູ້ໃຫຍ່ກະຕ້ອງໃຫ້ເຮົາເປັນສະພານບຸນ ກະຕ້ອງຖາມເນາະ ແຊັດມາຖາມເປັນການສ່ວນຕົວວ່າ ໃຊ້ຈ່າຍສ່ວນໃດສ່ວນໃດແລ້ວຫັ້ນນະ ແບບນີ້ນະ ເງິນສ່ວນນັ້ນນະ ຈ່າຍຫຍັງແດ່ຫຍັງແດ່ ແຊັດກັນສ່ວນຕົວຫັ້ນນະພີ່ນ້ອງ. ເຮົາກະເວົ້າງ່າຍໆຊະ ແຕ່ລະຄົນບໍ່ຢາກໃຫ້ເມ້ນອອກສື່ ເພາະວ່າອອກສື່ໄປທົ່ວໂລກ ມັນຄົນອ່ານແລ້ວມັນຊິເຂົ້າໃຈຜິດກັນພີ່ນ້ອງເອີຍ. ບໍ່ມີຫຍັງດອກ ອັນນີ້ກໍໄດ້ ບໍ່ໄດ້ມີເຈດຕະນາເວົ້າກັບກັນຈັ່ງຊັ້ນຈັ່ງຊີ້ດອກເນາະ ພຽງແຕ່ວ່າມັນບໍ່ເຂົ້າໃຈກັນຊື່ໆເນາະ. ເອົາ ໂອເຄພີ່ນ້ອງ ຄລິບນີ້ກໍຊິຂໍຈົບຄລິບພຽງເທົ່ານີ້ສາກ່ອນເດີພີ່ນ້ອງ. ຈັ່ງໃດກໍຝາກຕິດຕາມຮັບຊົມໃນຕອນຕໍ່ໄປ ເລື່ອງນີ້ຊິເປັນຈັ່ງໃດ ເລື່ອງດິນດອນຕອນຫຍ້າກັນເນາະ. ໂອເຄພີ່ນ້ອງ ບາຍບາຍ ສະບາຍດີ.